ພິ່ນ ມັນມີຂັ້ນຕອນໃນຂະນະທີ່ເຮົາປະຕິບັດນຳກັນ ມັນກໍຄືການຈະເລີນພາວະນາ ຄືການຟັງເທດ ໃນການຟັງເທດ ໜຶ່ງມາ ສຸສຸດສັງ ລະພະເຕ ປັນຍັງ ຟັງດ້ວຍດີ ກໍມີປັນຍາ ຄືຕັ້ງໃຈຟັງ ບໍ່ຫຼົງບໍ່ເວົ້າກັນ ໃນຂະນະທີ່ຟັງ ໃນຂະນະເຂົ້າສູ່ພິທີທາງການ ກໍຄືບໍ່ຫຼົງບໍ່ເວົ້າກັນ ໃຫ້ເກັບໄວ້ໃນໃຈເຈົ້າຂອງ ດຽວແລ້ວທີ່ນີ້ຄ່ອຍລົມກັນ. ອັນທີໜຶ່ງ ຄືສຸສຸດສັງ ລະພະເຕ ປັນຍັງ ຟັງດ້ວຍ ເພິ່ນເຮັດໄວ້ດີແລ້ວ ເພິ່ນກຽມພ້ອມແລ້ວ ທຸກສິ່ງທຸກຢ່າງ ສິນເພິ່ນມີ ສະມາທິເພິ່ນມີ ພາວະນາເພິ່ນມີ ເພິ່ນສົມບູນ ເພິ່ນສົມບູນດ້ວຍອາຈາລະ ອາຈາລະຄືຄວາມປະພຶດ ສະຖິຕະນິຍົມເຈົ້າຄະນະແຂວງສະຫວັນນະເຂດ ພ້ອມດ້ວຍພະເຖລານຸເຖລະທຸກອົງ ໃນມື້ນີ້ ເຊິ່ງໄດ້ຮັບກຽດເປັນເຈົ້າພາບໂດຍ ຄອບຄົວທ່ານ ສົມພັນ ແມ່ພວງສີ ແພງຄຳມີ ຮອງປະທານສະພາແຫ່ງຊາດ ໄດ້ຮັບກຽດເປັນປະທານສວດພະອະພິທຳໃນພາກຄ່ຳຂອງມື້ນີ້. ທ່ານຮອງສາດສະດາຈານ ດຣ. ສົມອົກ ແມ່ອຳພອນສະຫວັດ ກິນສະດາ ລັດ ຄອບຄົວ ທ່ານທີ່ມີກຽດ ທ່ານຍິງ ທ່ານຊາຍ ແລະ ເຈົ້າພາບຈາກແຂວງສະຫວັນນະເຂດ ເຊິ່ງເດີນທາງມາ 200 ກວ່າ ນຳພາໂດຍບໍລິສັດດາວລຽງທ່ອງທ່ຽວ ພ້ອມດ້ວຍພຸດທະສາສະນິກະຊົນຊາວນະຄອນຫຼວງວຽງຈັນ ແລະ ແຂວງສະຫວັນນະເຂດທີ່ນັບຖືຢ່າງສູງ. ມື້ນີ້ໄດ້ຮັບຄວາມເມດຕາຢ່າງສູງຈາກຄະນະສົງທັງ 12 ອົງ ທີ່ຈະເມດຕາໄດ້ຂຶ້ນສູ່ອາສົນ ຈະເປັນອົງສວດພະອະພິທຳ ແກ້ວ ມະຫາສຸເມທາທິບໍດີ ມະຫາບຸນມາ ສິນລະພົງ ຮັກສາການສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໄດ້ເປັນປະທານໃນພິທີສວດພະອະພິທຳ ໄດ້ຂຶ້ນສູ່ອາສົນ. ຂອງພວກເຮົາທຸກທ່ານ ນ້ອມລະນຶກບູຊາພະລັດຕະນະໄຕ, ບູຊາຄຸນພະຍອດແກ້ວ ທີ່ພວກເຮົາໄດ້ຕັ້ງຈິດມາແຕ່ໄກ, ຕັ້ງໃຈມາແຕ່ບໍ່ນານ ເພື່ອໄດ້ມາບຳເພັນບຸນກຸສົນໃນພາກຄ່ຳຂອງມື້ນີ້. ຫຼັງຈາກທີ່ປະທານໄດ້ກຽດບູຊາເປັນທີ່ຮຽບຮ້ອຍແລ້ວ, ຂໍຈະເລີນພອນເຊີນທ່ານອາຈານຄຳປຽນ ລຽນທະວົງ ໄດ້ນຳພາເຈົ້າພາບ, ເຈົ້າສັດທາ ແລະ ພຸດທະບໍລິສັດທັງຫຼາຍ ສິນຫ້າ ແລະ ຟັງສູດມະຕິກາກຸສະລາຕາມລຳດັບ. ຂໍຈະເລີນພອນ. ລຳດັບຕໍ່ໄປ ຂໍຮຽນເຊີນເຈົ້າພາບເຈົ້າສັດທາ ເຊິ່ງມີການນຳພາກລັດ ພ້ອມດ້ວຍຄອບຄົວ ຍາດພີ່ນ້ອງ ກັນລະຍານະມິດ ແລະ ຍາດຕິທຳທັງຫຼາຍ ໄດ້ເຂົ້າສູ່ພິທີ. ທະສາສະນິກະຊົນທັງຫຼາຍ ຢູ່ທັງໃນ ແລະ ຢູ່ຂ້າງນອກ. ຄຳຂອງອາຈານ ອັນນີ້ເພິ່ນໝາຍວ່າພິທີກອນຜູ້ຢືນເວົ້າ ແລະ 16 ເພິ່ນຖວາຍອາຫານຄອບຄົວດາວແມ່ຄົວ ສະເຫຼີມສຸກ ອັນນີ້ເພິ່ນບໍ່ໄດ້ຂຶ້ນເນາະ ເປັນຄ່າອາຫານ. ຄອບຄົວແມ່ຍ່າລັດດາ ສີໂນລາດ ຖວາຍຄ່າອາຫານ. ມີຄອບຄົວແມ່ຈັນສະໝອນ ໄຊຍະພູມ, ຄອບຄົວແມ່ດອກແກ້ວ ໄຊສຸລິນທາ, ຄອບຄົວທ່ານຄຳເພັດ ແມ່ຄູວິມາລາ ຂາວສະຫງ່າ, ຄອບຄົວທ່ານຈັນເພັງ ພຸດທະສານ ລະນາງແຕ໋ວ, ຄອບຄົວທ່ານບົວສອນ ນາງໄພລະພອນ ມະຫາວົງ, ຄອບຄົວຂັນຖະໜອມ ທຳມະປານວົງ, ຄອບຄົວສຸຂຸ ໄຊມົງຄົນ, ຄອບຄົວທ່ານບຸນຫອມ ເພັງສະຫວັນ, ຄອບຄົວນາງຫວຽນ ຢູ່ຕ່າງປະເທດ. ອັນນີ້ເປັນເຈົ້າພາບຖວາຍອາຫານ ລາຍຊື່ ທາງຫຼັງທີ່ກ່າວມາ ທັງ 12 ທ່ານທີ່ໄດ້ຖວາຍ ວາງປັດໄຈຂອງເພິ່ນ ຜ້າໄຕຈີວອນຄົບແລ້ວ ຂໍໃຫ້ຍົກຜ້າໄຕຈີວອນຂຶ້ນເນາະ. ວ່າເອົາຍອງໃສ່ເລີຍ ເອົາຍອງໃສ່ຜ້າໄຕເລີຍ. ຍົກໄວ້ກ່ອນແມ່ຍ່າ ຍົກຖືໄວ້ ຖືໄວ້ ຖືໄວ້ເທິງຫົວຕົວເອງພ້ອມກັນ. ເອົາຍົກຂຶ້ນ ນັ່ງຕິທາງນັ້ນ ຍົກເພື່ອຊິຖ່າຍຮູບນະ. ຍົກໄວ້ຕັ້ງຈິດອະທິຖານ ນ້ອມລະນຶກເຖິງບຸນທີ່ເຮົາເຮັດ ອະທິຖານແລ້ວວາງຜ້າໄຕເທິງອາສົນພ້ອມກັນ. ສາທຸ.